ປາຊອກມັນກິນໄປທາງນີ້. ໂອ້ຍ ສອງໂຕແລ້ວຫັ້ນ. ເບິ່ງປາ ນີ້ໄດ້ອີກແລ້ວ. ເຊົ້າເຮົາບ່ອນໂຊກບ່ອນໝານນີ້. ເອົາ ເຮົາກໍຊິຫຼົບຝົນຢູ່ຖ້ຳນີ້ແຫຼະທຸກຄົນເອີຍ. ສະບາຍດີທຸກຄົນ ສະບາຍດີຕອນເຊົ້ານະ. ມາຕໍ່ EP 2 ທຸກຄົນ. ນາຍພານກໍຊິໄປຫາລັດເຊົ້າກ່ອນ. ຕອນນີ້ກໍປະມານຕີ 3 ຕີ 4 ແລ້ວທຸກຄົນເອີຍ. ຕົ້ມນ້ຳກິນກາເຟກ່ອນບັດນີ້. ໂອ້ ຈັກຈັ່ງໃດ ນອນຫຼັບປານຕາຍເລີຍ. ຂັບລົດມາວານ ເຈັບເບິດກະຕົນກະໂຕ. ຄວັນໄຟກໍພໍຄວັນໄຟ ໂອ້ ອຶ່ງກໍຮ້ອງເປັນສະໜັ່ນຢູ່. ພານປ່າເພິ່ນກໍເອົາມາ ນີ້ພານປ່າເພິ່ນກຳລັງມາ. ກຳລັງມາແຕ່ໄຕ່ອຶ່ງ. ໂອ້ ໄປຈັບອຶ່ງຜູ້ດຽວ. ພໍ້ຫຍັງແດ່ຄືນນີ້? ພໍ້ເຫັນໂຕໜຶ່ງ. ອໍ ຍິງບໍ່ຖືກ. ເອີ ສົງໄສລອດນະ. ລອດ. ແມ່ນ. ອໍ ກໍຄິດວ່າຈະຍິງໝູ່. ຍິງເຫັນ ບໍ່ຖືກຊ້ຳ. ບໍ່ຖືກ. ມັນລອດ ລອດແລ້ວມັນຖືກຫີນແບບນີ້ແນ່. ຍິງຢູ່ໃສລະ? ຍິງຢູ່ພູມັນ. ອໍ ປາ ຜົນງານພານປ່າ ກົບມີແຕ່ໂຕໃຫຍ່ໆເດີທຸກຄົນເອີຍ ນີ້. ໂອ້ຍ ໂຕນີ້ກົບແມ່ເດ້ ໂຕເຫຼືອງໆນີ້ ນີ້ ເທິງອຶ່ງ ອຶ່ງໝາກຢາງນີ້ ເຫຼືອງໆນີ້ ຄືຊິແມ່ນນະນີ້. ໂອ້ຍ ຕາຍແລ້ວໂຕນີ້ ໂຕເຫຼືອງນ້ອຍຕາຍແລ້ວ. ເດືອນກະແຈ້ງຂະໜາດທຸກຄົນເອີຍ. ພຸ້ນ ສຽງກົບຮ້ອງ. ເມື່ອຍແຮງອີ່ຫຼີທຸກຄົນເອີຍ. ເອົ້າ ຍ່າງມາແຕ່ເຊົ້າ ບໍ່ພໍ້ຫຍັງທຸກຄົນ. ເມື່ອຍ ຂາຈົນສັ່ນ ເມື່ອຍແຮງໂພດ. ເອົາ ເຮົາກະຊິນັ່ງລໍເບິ່ງກ່ອນຈັກ 10 ນາທີນະ ເຮົາຈັ່ງຊິເດີນຕໍ່ເນາະ. ນັ່ງເຊົາເມື່ອຍນະທຸກຄົນເອີຍ. ທຸກຄົນເອີຍ ຮອຍໝູເດັ່ນໃໝ່ໆເລີຍນີ້. ສົງໄສມັນຕື່ນນາຍພານໄອຫວ່າງໜຶ່ງນີ້ນະ. ມັນໄປເລີຍ ນີ້ຮອຍມັນຕື່ນ. ຍ່າງຟ້າວແດ່ທຸກຄົນເອີຍ. ຄວາຍເຂົາເຈົ້າມີແຕ່ໂຕພີ້ໆ ທຸກຄົນເອີຍ. ມັນໄດ້ກິນຫຍ້າດີ. ໂອ້ ໂຕເຜືອກກັບໂຕຫຼອນກໍມີ ເປັນບາດເປັນແຜກໍມີ. ຄືເຈົ້າຂອງເຂົາຊິບໍ່ໄດ້ມາຈອບເບິ່ງນະ. ເລາະກໍບໍ່ພໍ້ຫຍັງເລີຍທຸກຄົນເອີຍ. ເອົ້າ ເຮົາກໍຊິກັບຖຽງເຮົາບາດນີ້ ໄປຫາທີມງານເຮົາຢູ່ຖຽງ ເພາະວ່າຊິລົງເຊແຕ່ເຊົ້ານະມື້ນີ້ ເພາະວ່າເຮົາຍັງຊິໄປສາງລາງ ຫຼືວ່າສາງມອງເດ້ທຸກຄົນ. ແລ້ວກໍຍັງມີມອງສາມຫົວຍັງບໍ່ທັນໄດ້ຊູ ຊິໄປຊູມອງຕໍ່ອີກ. ມື້ແລງຕົກອີກບໍ່ຈັກຝົນ. ຖ້າວ່າຕົກນີ້ກະໃຕ້ຕາອີແດງນີ້ ຫຼືວ່າໂຕເຫັນນີ້ກະອອກດີເດ້ ມີສິດໄດ້ທັບທຸກຄົນເລີຍ. ບາດນີ້ເຮົາກະຮອດທັບທີ່ຮຽບຮ້ອຍແລ້ວທຸກຄົນເອີຍ. ທີມງານເຮົາໄປເບິດແລ້ວ. ໂອ້ ວ່າຊິໃຫ້ພານໃຫຍ່ຂັບລົດ ບໍ່ມຸມນາຍພານເອງອີກແລ້ວຊິໄດ້ຂັບ. ໄປເບິດແລ້ວ ຍັງຈັກຄົນ? ສອງ ສີ່ ຫ້າ ຍັງຫ້າຄົນ. ໃຫ້ພໍ່ຂັບໃຫ້ກໍໄດ້ຢູ່ດອກ. ໄດ້ຫຍັງລະກິນ? ນະ ຊິເຮັດອາໂຈະນີ້ແຫຼະ. ໂຕມັນຕາຍກໍມີໄດ໋ຄືນນີ້ນີ້. ເອີ ເອົາອຶ່ງຫັ້ນເຮີ້ຍ ມັນຕາຍ. ອາໂຈະຫັ້ນເຈົ້າ ເດ້ ເມົາແລ້ວບໍ່? ນັ້ນໃດ ບໍ່ ບໍ່ໄດ້ເມົາລູກ. ບໍ່ ຄືເກົ່າຊື່ໆ. ເອີ ບໍ່ໄດ້ເມົາ. ເອົາຖ້າກິນພຸ້ນ ເອົາຈັກສອງໂຕສາມໂຕກໍໄດ້. ອັນນີ້ມາຮ່ວມລູກຊື່ໆ. ອໍ ວ່າຢາກໄປນຳອັນນັ້ນແຫຼະ ນີ້ ຫຼານວ່າ ໂອ້ຍ ໄກ່ນີ້ກໍບໍ່ໄດ້ໄປຕໍ່. ເປັນຈັ່ງໃດລະ? ແຂ້ວ ຟັນແຂ້ວໄຂ່. ໄຄແນ່ລະບໍ່? ໄປຈ່ອຍຟັນແຂ້ວໄຂ່. ຂ່າ ໝົກຂ່າ ເກືອ ແປ້ງນົວ. ໂອ້ ລາບມະອົມ. ໂອ້ ກິນນ້ຳຮ້ອນເດີ ກິນນ້ຳຮ້ອນ ກິນນ້ຳອຸ່ນ ບໍ່ຕ້ອງກິນນ້ຳເຢັນ. ຖ້າກິນເຂົ້າກ່ອນທຸກຄົນເອີຍ ແມ່ທັບກຸ້ງຍັງປີ້ງກົບຢູ່. ເອົ້າ ກັບເຂົ້າເຮົາກະກົບນີ້ແຫຼະ ສາມໂຕ ທີມງານເຮົາໄປກ່ອນ ໃຫ້ກິນຄາຂຽງເລີຍນີ້ ບໍ່ໄດ້ກິນໝູ ກິນກົບຄາຂຽງນີ້. ຍັງຫ້າຄົນ ທີມງານເຮົາໄປກ່ອນ ຍັງບໍ່ທັນໄດ້ກິນເຂົ້ານີ້. ລົງມື ມາ ມາ ຄົນກິນເຂົ້ານຳກັນ ກິນເຂົ້າເຊົ້າ. ເອົາໄລບາດນີ້ ໂອ້ຍ ໄຄແນ່ແຕ່ວ່າມາກະຝົນຕົກ ກະຜູ້ໃດໄດ້ຈັບກົບນະ ກົບນີ້ກະກົບໄດ້ກິນຍ້ອນພານປ່າ ພານປ່າຫັ້ນ. ໂອ້ຍ ເຫັນຫັ້ນເພິ່ນບໍ່ໄລ່ ເພິ່ນທັບຢູ່ຄືນນີ້ ເພິ່ນເອົາແຕ່ແນວໄປບໍ່ເປັນນີ້ແຫຼະ ພານປ່າ ມັນໂຕນໂບກ ເພິ່ນໄດ້ຈັບເອົາໄດ້ນະ. ຖ້າວ່າມັນບໍ່ໂຕນໂບກ ເພິ່ນກໍບໍ່ໄລ່ມັນດອກ ກົບຕາບອດບໍ່ຈັກ. ມັນໂຕນໂບກ. ນັ້ນແຫຼະ ເອື້ອງຜູ້ສີ່ຫ້າສອບ. ຕານເຈັກຈົນມາຕົ້ນຂົ້ວ. ຫົວໄວ້ອີຫຍັງ ຕີໂປ້ຂຶ້ນອີກ ຕີໂປ້ຂຶ້ນອີກແລ້ວ. ບໍ່ແລ້ວ ເມືອເລີຍ. ເມືອເປັນຊົດແລ້ວບໍ່? ເມືອຈັ່ງໃດຂຶ້ນມາມື້ແລກຄືແນວນີ້? ມື້ແລກໄດ້ແນວ ເມືອເລີຍນະ. ມັນຊິມາຫາເອື້ອງ. ເອົ້າ ບໍ່ ຢ່າພາດໜຶ່ງ. ໂອ້ ແຊບວ່ະ ບໍ່ໄດ້ຄັນສົມຜັກກຸ້ມເອົາໄປ. ໝາຕົວນີ້ມັນຮູ້ຈັກຂ້ອຍມາ ໝາພານປ່າມັນເຄີຍມານຳ. ດຽວມັນແຕກຊິຈະໄດ້. ຕົວນີ້ຫັ້ນເອົາໄວ້ເທິງໂລດໄດ໋. ຖ້າໃສ່ນ້ຳດັງ. ເຮົາກໍຊິເກັບເຄື່ອງເກັບຂອງ ຍ້າຍລົງເຊນວນທຸກຄົນເອີຍ. ຢ່ານາງເດີ ກະເປົາຕົວນັ້ນມັນຫົວໂຄມ ຢ້ານມັນແຕກ ມັນມີຫົວໂຄມສອງໜ່ວຍ. ບອກໄວ້ຊື່ວ່າບໍ່ໃຫ້ນັ່ງ ເຮົາບໍ່ມີໃຜນັ່ງດອກ ມັນຄົນບໍ່ຫຼາຍ ໄດ້ຄົນສາມສີ່ຄົນ ນັ່ງຖ້າໃຫ້ກະເບິດກັນເດ້. ບໍ່ ເອົາຕົວໜັກໃສ່ກ່ອນ. ຕົວໜັກນີ້ລົງນີ້. ເອີ ເອົາຕົວນັ້ນມາລົງນີ້ກໍໄດ້ ອັນນີ້ແທນ. ບໍ່ ເອີ ໄວ້ຫັ້ນກໍໄດ້. ເຄື່ອງສຳພາລະເຮົາຫຼາຍຂະໜາດທຸກຄົນເອີຍ. ໂອ້ຍ ເຕັມອັດໆເລີຍ. ທີມງານເຮົາທັງໝົດຈັກຄົນວະ? 10 ເນາະ. 10 10 10 ຄົນ ຍັງຊິມາເພີ່ມອີກເລີຍ. ມາ ບໍ່ສອງກໍສາມ ໝາເກົ້າບໍ່? ນ້ອງໝາເຮົາເກົ້າໂຕ ຈຸອື່ນໄປເບິດແລ້ວ ຍັງແຕ່ສອງໂຕ ຍັງແຕ່ໝາພານປ່າກັບໝານາຍພານ. ໝານາຍພານໂຕໜຶ່ງກະໄປກັບທີມງານເດ້ ເພິ່ນໄປໄລ່ບັກເບີຫັ້ນແຫຼະທຸກຄົນເອີຍ. ໄປ ບາດນີ້ທຸກຄົນເອີຍ ໄດ້ເວລານາທີເດີນທາງຕໍ່ແລ້ວ. ໂອ້ຍ ເພື່ອຊິຮອດນີ້ກໍ 8-9 ໂມງພຸ້ນແຫຼະ ຈັ່ງຊິຮອດບ່ອນພັກເຊນວນນະ. ເມື່ອຍເລີຍ. ບາດນີ້ເລຂາໃຫຍ່ເພິ່ນຮູ້ເລື່ອງ ເລຂາໃຫຍ່ເພິ່ນຮູ້ເລື່ອງເນາະ ກອງປະຊຸມ ເລຂາໃຫຍ່ເພິ່ນ ບາດນີ້ ຕອນນີ້ກໍເວລາ 8 ໂມງທຸກຄົນເອີຍ ເພື່ອຮອດ 9 ໂມງປາຍພຸ້ນແຫຼະ ໃນທາງຄິດວ່າ ເພາະວ່າຫົນທາງນີ້ມັນກະຂຶ້ນເນີນໄປເລີຍນະ ຫົນທາງ ມັນແລ່ນໄດ້ສາມບໍ່ໄດ້ທຸກຄົນ. ບໍ່ລອດທຸກຄົນເອີຍ ບໍ່ເຄີຍຂັບຂຶ້ນກ້ອຍຈັກເທື່ອນະ. ໄປ ບາດນີ້ ຄືວ່າເຮົາໄປນີ້ກະລົດຂຶ້ນກ້ອຍຕະຫຼອດນະທຸກຄົນເອີຍ. ແລ່ນເລກ 3 ບໍ່ໄດ້ ມີແຕ່ເລກ 2. ຕອນນີ້ກໍຮອດລານຝຣັ່ງແລ້ວທຸກຄົນເອີຍ. ຍັງອີກບໍ່ໄກກໍຊິຮອດບ່ອນຈອດລົດເຮົາແລ້ວນະ ປະມານ 100 ແມັດນີ້ແຫຼະ. ເບິ່ງແມ່ທັບພູມຍ່າງກ່ອນນະ. ໂອ້ຍ ເປັນຕາຊິໃສ່ມອງລອດຢູ່ບໍ່ມື້ແລງ? ຝົນມື່ນບໍ່ຕີບທຸກຄົນເອີຍ. ຫຼືວ່າເຂົ້າປ່າງວດນີ້ກະຝົນຕົກເທື່ອແລກພຸ້ນນະ ຂອງລະດູນີ້ທຸກຄົນເອີຍ. ໂອ້ຍ ມື້ແລງຫາອອກສາຍຕາ ມື້ແລງນີ້ ສາຍຕາອີເຫັນ ແລ້ວກໍອີແດງພ້ອມ. ມື້ແລງຝົນຕົກໃໝ່ມັນອອກນະ ອີເຫັນອີແດງນີ້ ແລ້ວມັນກໍຂຸ້ນພ້ອມອີກທຸກຄົນ. ໄດ້ເບິ່ງ ມານຳກັນກໍຄົບກັນເນາະ ສູນີ້ ຄົບໝູບໍ່ເປັນຫຍັງ. ໝໍຫຼາຍນີ້ ຂີ້ໂກງເດີ. ເອົ້າ ຮອດບ່ອນທີມງານເຮົາແລ້ວ ມາຖ້າຢູ່ບ່ອນພັກພູ. ໃສລະໝູ? ເຮົາກໍຮອດບ່ອນຈອດລົດເຮົາເປັນທີ່ຮຽບຮ້ອຍ ມີແຕ່ຊິຫາກະກຽມ ຫາບເຄື່ອງລົງຄືເກົ່າມັນ ເພື່ອຊິຮອດເຊນວນນີ້ກໍພໍດີສອງພັກນະ ປະມານໄດ້ແລ້ວ ປະມານກິໂລໜຶ່ງພໍດີ. ຝົນນີ້ກໍຊິຕົກເດ້ທຸກຄົນເອີຍ. ໂອ້ຍ ນົກແອ່ນບິນແນວນີ້ ຝົນຕົກແຮງ ຄິດວ່ານະ. ເອົ້າ ຕົກກໍໃຫ້ມັນຕົກ ມື້ແລງດ່າອີແດງ ມື້ແລງທຸກຄົນເອີຍ. ອີເຫັນອີແດງນີ້ ບະ ມ່ວນຂະໜາດທຸກຄົນ. ໂອ້ຍ ທີມງານເຮົາ 10 ຄົນບໍ 10 ຄົນ ນ້ອງໝາເກົ້າໂຕເນາະ ພໍດີ 19 ຊີວິດທຸກຄົນເອີຍ ລົງມາໃຊ້ຊີວິດຢູ່ເຊນວນນີ້. ເອົ້າ ໄປລຸ້ນກັນ ຫຼືວ່າງວດນີ້ຊິໝານຫຼືບໍ່ໝານທຸກຄົນ. ເພິ່ນທີມງານເຮົາໄປກ່ອນເດີພຸ້ນ. ແລ້ວພໍ່ເພິ່ນກະ ຂາກໍບໍ່ປານໃດ ກໍຍັງຢາກມາມ່ວນເນາະ. ແມ່ນ. ໂອ້ ຫັນກວ່າເກົ່າ. ຫັນກວ່າເກົ່າບໍ? ຫັນກວ່າເກົ່າຈັກໜ້ອຍ. ໂອ້ຍ ເວົ້າເລື່ອງມາເຊນວນນີ້ກໍມ່ວນໂລດໃດ໋. ເວົ້າແລ້ວອາຫານອຸດົມສົມບູນໃດ໋ ເຊນວນເຮົານີ້. ຄັນເວົ້າເລື່ອງອາຊີບຢູ່ນະ. ແມ່ນ. ນ້ອງໝາເຮົາກະຍ່າງຢາຍກັນໄປ. ໂອ້ ເສຍດາຍແຕ່ຝົນຊິຕົກນີ້ທຸກຄົນເອີຍ. ຕົກກໍມ່ວນຈັ່ງໜຶ່ງ ບໍ່ຕົກກໍມ່ວນຈັ່ງໜຶ່ງ. ໂອ້ ຈັກຊິເອົາແນວໃດ. ໂອ້ ແມ່ ແມ່ ນີ້ ສອງ ສອງ ສອງ. ໃສ ໃສ ໃສ. ແນ່ ນີ້. ໂອ້ຍ ຄ່ອຍ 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 ຄ່ອຍເດີ. ເຫັນບໍ່ ເຫັນບໍ່ນີ້ ໄປເຫັນບໍ່ນີ້ ນີ້ນະ ສຸໄປເຫັນບໍ່ນີ້. ຄ່ອຍເດີ. ເອົາຕົວນີ້ກ່ອນ. ເດີ ພໍ່ລັດເດີ. ໂອ້ ມັນຕ້ອງເອົາຫີນຕົວນີ້ອອກ. ມາເບິ່ງແດ່ຕິນີ້. ໂອ້ ຫຼຸດໆ ຫຼາຍໆ ນີ້. ໂອ້ ນີ້ ຕົວນີ້ກ່ອນ. ລະວັງຫັ້ນນະ. ນີ້ ນະ. ທັນບໍ່? ເອີ ກໍໄດ້ເນາະ. ນີ້ ນີ້. ເອົາແນວມາໃສ່ເຮີ້ຍ. ເອົາກະແປ້ງ. ມັນເປັນທຽນ. ນີ້ໄປ ໄປຖິ້ມຫັ້ນເລີຍ ໄປເລື່ອງເລີຍນະ. ໄປຈິກຄວມແນວ ຈິກຄວມ ຈະໄດ້ຈິກຄວມເຂົ້າໄປ. ເອົ້າ ຜ່າກໍບໍ່ຜ່າບາດນີ້. ອັນນີ້ໃນມືຫັ້ນ ມືນີ້ນະ ນີ້ໃນຖ້ຳ ໃນມືເຈົ້ານະພີ່ອ້າຍ. ໂອ້ ປາ ປາ ທຸກຄົນ ເອົາແນວນີ້ຊິຈັບ ທີມງານເຮົາກໍປາ. ເຫັນບໍ່? ນີ້ມັນເຂົ້າເບິດເລີຍ. ອັນນີ້ເດ້ ອັນນີ້ຫັກເອົາໄວ້ນຳໝູ່ມັນ. ເດີ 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 ຫັກມັນກໍເຕັມຖົງເລີຍ. ປາໂທ້ ເຕັມເບິດ. ມັນຫາຖົງ ເອົາຖົງ ເອົາຖົງໃສ່. ນີ້ຊິເອົາໂຕນີ້ ເອົາຖົງໃຫຍ່ໃຫ້. ໂອ້ ສອງຖົງ ສອງຖົງ ມາເລີຍ. ສອງໂຕບໍ່? ແປັບໜຶ່ງ ແປັບໜຶ່ງ. ເອົາເລີຍ ນີ້ມັນຊິອອກນີ້. ເດີ ຕີນເຈົ້າພໍ່ ກະແປ້ງຈະໄດ້ ເອົາກ່ອນເຈົ້າ ເອົາກ່ອນ ຊິຂຶ້ນອັນນີ້ນີ້. ເຮີ້ຍ ມັນຊິເອົາໂຕນີ້ ມັນຊິຂຶ້ນບິດນະ. ນີ້ ໂຕນີ້ກໍດີ. ນີ້ ເຮົາວ່າມີຖົງໃຫຍ່ ນີ້ ນີ້ ຖົງໃຫຍ່ມັນຢູ່ໃນກະເປົາ. ຫີນອອກ ໄດ້ແກະອັນນີ້. ມັນໂພດ ຍົກເຂົ້າໄດ້ ຮູ້ຈັກ ຖົງນ້ອຍໃສ່. ແກະເອົາໂລດ ແກະເອົາໂລດ. ເທເຂົ້າສານໃສ່ນີ້ ເທເຂົ້າສານໃສ່ຖັງໃຫຍ່. ທີ່ຊັກຕົວຫັ້ນ ຫາຊອກເອົາຕົວນັ້ນໃສ່. ເທເຂົ້າສານໃສ່ຖົງໃຫຍ່ຫັ້ນ. ໂອ້ຍ ມັນຊິຂຶ້ນບິດໄປສອງສາມໂຕ. ໂອ້ຍ ໄປຕ່ອຍປົບນີ້. ມີແຕ່ປານີ້ເນາະ. ເກັບນີ້ ອັນນີ້ ໂອ້ ນີ້ໄດ້ແລ້ວນີ້ ເທເຂົ້າຊັ້ນ ໄປນະ ມັນຊິຂຶ້ນວິດ ໄດ້ແລ້ວທຸກຄົນເອີຍ ເທໃສ່ຖັງໃຫຍ່ຫະ ປານີ້ລາບແຊບເລີຍນີ້ ມີຫຍັງຖັງໃຫຍ່ ນີ້ບໍ່ ໂອ້ຍ ໄດ້ທຳຫຍັງຫຼາຍ ເທໃສ່ຖັງໃຫຍ່ເລີຍ ອັນນັ້ນ ເອົາເກັບຊິນີ້ ວິທີເຂົານີ້ຕົວມັນງ່າຍ ໂອ້ຍ ເຮົາລະວ່າມີຫຍັງນີ້ ເອົາອີກກ່ອນ ເອົາອີກກ່ອນ ໃສ່ ໃສ່ ເອົາຫຍັງມາ ໃສ່ເລີຍ ເອົາຂໍ້ມັນນຳເດີ ເອົາໃສ່ ມັນຊິໂດດອອກ ໃຊ່ແຫຼະ ຄືເຂົ້າມານີ້ສອງສາມໂຕ ບໍ່ເຫັນນະ ໂອ້ ພໍໄດ້ແລ້ວບໍ່ອັນໜຶ່ງ ຫຍັງນະ ພຸ້ນ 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 ນີ້ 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 ພໍ່ໃຫຍ່ ໂອ້ຍ ນີ້ເຈົ້າ ມັນຄືເຕັ້ນອອກ ນີ້ນະ ນີ້ ນີ້ ລຸງຂານ ກ່ອນ ຂ້ອຍເອົາຂຶ້ນກ່ອນ ນັ້ນນີ້ແລ້ວ ຂຶ້ນພີ້ລະ ນີ້ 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 ມັນຢູ່ທາງໜ້າຂ້ອຍ ນີ້ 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 ເບິ່ງ ຂ້ອຍຊິເຮັດມັນເອງ ຕັດໄວ້ ຕັດໄວ້ ມາ ມາ ນີ້ ເບິດແລ້ວບໍ່ນີ້ ຍັງແລ້ວ ຊິເບິດຈັກເທື່ອ ນີ້ ເອົາມາຕັດນີ້ໄວ້ ເອົາຕົວນີ້ນະ ເອົາລົງ ລົງ ລົງ ໂອ້ ຈິດ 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 ເຮີ້ຍ ນີ້ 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 ຈິດ ໂອ້ ເຕັມຢູ່ໃນພີ້ ຍັງ ຍັງເລີຍ ຍັງເລີຍ ເອົາໄປເລີຍ ຜູ້ດີ ເອີ ເຫັນຢູ່ບໍ່ ຢູ່ໃນອີກເດ້ ຮຽບຮ້ອຍ ໃສ່ລະ ໂອ້ ຢູ່ໃນອີກ ເດ້ ເຂົ້າໄປໃນແລ້ວ ໂອ້ຍ ຈິດ ລົງມາເທື່ອນະ ໄປກຸກ ໄປກຸກ ໄປແລ້ວ ໄປຫາເຈົ້າແລ້ວ ໄປກຸກ ເຕັມຄຳເລີຍທຸກຄົນ ໄປກຸກ ເອີ ເບິ່ງອັນນີ້ເພິ່ນເຮຍຢາກ ໂອ້ຍ ໄກກໍບໍ່ໄກ ໄກກໍບໍ່ໄກ ເອົາ ນີ້ນະ ນີ້ເດ້ ນີ້ປາ ນີ້ຊິອຶດບໍ່ປາ ປາຈົກມັນຂຶ້ນໄປທາງນີ້ ໂອ້ຍ ຕົວນັ້ນແຫຼະ ໃນຜານີ້ ຍົກເບິ່ງ ຍົກເບິ່ງພໍ່ທາງ ເອີ ທາງນີ້ເດີ ບໍ່ເທິງນະ ອີກຜູ້ ເອົາໄປ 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 ປາໂທ້ ປາໂທ້ ເຫັນບໍ່ ໂອ້ ມັນຕົວຂາງ ເບິ່ງມັນຕົວຂາງນີ້ ໂອ້ ນີ້ ນີ້ ມັນປັກ ໂຈກໂລດ ເອົານີ້ ນີ້ ປາລາບແຊບສຸດເລີຍນີ້ ບໍ່ເຄີຍໄດ້ຫັ້ນນະ ມາໄດ້ສາມໂຕ ເອົາຕົວນີ້ ລົງ ແຫະ ວຽນເອົາຢູ່ນີ້ແຫຼະ ໂອ້ ເນາະ ວຽນເອົາໂລດແລ້ວ ໄກ່ເຮົາກໍບໍ່ໄກ່ມັນນີ້ ນັດເດີ ເອີ ຊິຄຸກຕົວນີ້ ໂອ້ ເຫັນບໍ່ ໄດ້ອີກແລ້ວນີ້ ເອີ ມາ ໄດ້ອີກຫຼາຍ ແຍ່ໆ ອອກມາ ແຍ່ອອກມາ ໄດ້ອີກຫຼາຍຢູ່ທາງ ທາງໃດລະ ພູເຂົາໄດ້ອີກ ໄປໃຫ້ໄດ້ພຸ້ນ ມັນອອກໄປເລີຍ ເອົາແມ່ ນີ້ມາ ນີ້ມາ ແມ່ພວກ ໄລ່ມາເດີພໍ່ໃຫຍ່ເດີ ສອດໄປເບື້ອງນັ້ນໄດ໋ ສອດເບື້ອງນັ້ນເດີ ນີ້ໃສ່ໄວ້ຢູ່ ນີ້ ຝົນມັນຕົກເນາະ ມັນແລ່ນເນາະ ມາເຮັດໂດຍ ມັນເຂົ້າແຕ່ຖ້ຳຕົວນັ້ນບໍ່ ມີເບິດໄດ້ສຽວນີ້ ເອົາພວກໃຜ ໂອ້ຍ ນາຢູ່ຂ້າງນີ້ພີ່ລາຍ ຂ້າງບໍ່ຄານ ມາແລ້ວ ມັນຈິດເດ້ ເອົາໄງ ໂອ້ແມ່ ໃສ່ ນີ້ ນີ້ ກູຈະໄວ້ ຍັງຢູ່ນີ້ ມັນເຫັນແລ້ວມັນລອຍອອກມາຢູ່ ໄດ້ແລ້ວມັນຄັບ ເອີ ໄປສອງໂຕເລີຍຫັ້ນ ເອົາແມ່ ກິນເອງ ສອງໂຕເລີຍຫັ້ນ ເບິ່ງປາ ນີ້ ໄດ້ອີກແລ້ວ ໂອ້ ບຸນລອດມັນ ເອົາ ສອງໂຕແລ້ວຫັ້ນ ເຂົ້າໄປອົງໜຶ່ງນີ້ ເອົາແລ້ວ ເຂົາຂຶ້ນໃນຊ່ອງນີ້ ໃສ່ ໃສ່ ນີ້ ເຂົ້າໄປນີ້ລະ ຄົນຫີນເລີຍເວີຍ ເຂົ້າໄປນີ້ເລີຍ ໂອ້ ຈັບໄດ້ ເອົາເລີຍ ເດີ ຊິທັງໄປເດີ ທັງມາ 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 ທັງໂລດ ທັງໂລດ ເຫັນບໍ່ ນີ້ມາແລ້ວ ມາແລ້ວ ນີ້ ນີ້ອອກມາແລ້ວ ຢ່າ ທັງມາ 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 ນີ້ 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 ເອີ ໄປເລີຍ ໄປເລີຍ ມັນຊິຂຶ້ນອີ່ຫຍັງ ມັນຊິວາງໄຂ່ ບໍ່ເຫັນບໍ່ນ້ຳ ອັນນີ້ມັນ ກິນ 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 ເອົາໄປ ມັນຂຶ້ນ ມັນຂຶ້ນ ອໍ ມັນລໍຫາວາງໄຂ່ຫັ້ນແຫຼະ ຍາມນີ້ ກິນ ໂອ້ ຍັງຫຼາຍ ຍັງຫຼາຍ ຍັງນະນີ້ ສອງໂຕ ສອງໂຕ ຍັງນະ ລູໆຫຼາຍໆ ທາງນີ້ ຈັບນຳບໍ່ທັນ ອັນນີ້ເດີ ກູຊິໄປເອົາກະປອມ ອັນນີ້ ບໍ່ໄດ້ ເຮົາເມື່ອຍເຮັດນະ ນີ້ ມາລະ ນີ້ ອັດໄວ້ກໍແທນ ທອງຫຼາຍແທ້. ນີ້ໆ ອັນນີ້ຕີນທອງຫັ້ນ ນີ້ເອັນນອມືທອງ. ໃຊ່ ອັນນັ້ນມັນເຂົ້າຕີນຫັ້ນ. ຈົນວ່າພຸດມາຂ້າງນີ້ເດ້. ເອີ ໄປເລີຍ ໄປເລີຍ ເດີພໍ່. ນີ້ເດີ. ເອີ ຈົກຈະໄດ້ມັນໄປເລີຍ. ບໍ່ ຍັງ ຍັງ ພູດມັນເຂົ້າກ້ອນຫີນໃຫຍ່ນີ້. ເອົາໄມ້ອັນນັ້ນແຍ່ ເຂົ້າໄປອີກ. ອຸ້ຍ ອຸ້ຍ ນີ້ ໂອ້ ນ້ຳໝາພຸ້ນ. ໂອ້ຍ ນັ້ນແຫຼະ ເຂົ້າມາ. ເອົາອີກ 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 ສາມໂຊນຫັ້ນ ບ່ອນ ມາຊ່ອຍກັນເອົາ ເຂົ້າໄປຫັ້ນ. ເອົາ ມີແຕ່ຂີ້ກະເພີເນາະ ຜູ້ນີ້ເຄິ່ງຖັງເລີຍທຸກຄົນເອີຍ ບາດນີ້ ໃນຫີນກ້ອນດຽວນີ້ ເຮົາເອົານີ້ ໂອ້ ຄືວ່າປາສົດໆນີ້ ບະ ຄັນວ່າຝົນບໍ່ຕົກນີ້ລາບເນາະ ນາຍພານເນາະ ເບິດເທົ່ານັ້ນໂລດ. ໄປ ບາດນີ້ຫາບ່ອນຢູ່ບ່ອນເຊົາກ່ອນທຸກຄົນເອີຍ ຮອດເຊນວນເດີ ຮອດເຊນວນກໍມາໝານ ໝານຄາທາງເລີຍທຸກຄົນ ຄືວ່າເຮົາລົງມານີ້ກໍໝານເລີຍ ໝານປານະ ກໍພໍດີເຄິ່ງຖັງສີໜ້ອຍ ມີແຕ່ປາຂີ້ກະເພີ ຫຼືວ່າປາອີໄທນີ້ທຸກຄົນ. ໂອ້ ບໍ່ຈັກຫຼາຍ ເອົ້າ ຄືວ່າເຮົາກະໝານເລີ່ມຕົ້ນແລ້ວບາດນີ້ ໂອ້ ຫາບ່ອນຢູ່ບາດນີ້ ໂອ້ ທີມງານເຮົາຈັກຊິຢູ່ໃສ ເກັບເຄື່ອງເກັບຂອງມ້ຽນ ຝົນກໍຕົກ ຖ້າຝົນບໍ່ຕົກນີ້ ຄືເວົ້ານະທຸກຄົນ ນາຍພານຊິລາບໃຫ້ກິນແຊບໆເລີຍ. ໂອ້ ນີ້ບໍ່ບ່ອນພັກບ່ອນເຊົາເຮົາ ບ່ອນໂຊກບ່ອນໝານນີ້ ເອີ ເອົາ ເຮົາກໍຊິຫຼົບຝົນຢູ່ຖ້ຳນີ້ແຫຼະທຸກຄົນເອີຍ ນີ້ແຫຼະບ່ອນໂຊກບ່ອນໝານເຮົາ ບ່ອນພັກບ່ອນເຊົາເຮົາໃນຄ່ຳຄືນນີ້ ຫຼືວ່າຄືນໆຕໍ່ໆໄປຫັ້ນແຫຼະທຸກຄົນ. ເຮັດກິນເປັນບໍ່ບາດນີ້? ຝົນເລີ່ມແຮງຂຶ້ນແລ້ວເດ້ນີ້. ຝົນໜ້ອຍເມັດນີ້. ເອົາລະ ພາຍຸມາແຕ່ງາມໄດ້ ເຫັນບໍ່? ຕາເປັນງາມ ນາໄປເອົາໄປໄຜ່ນີ້ ຕ້ອງກັບເອົາງາມສາມໝໍ້ເຮົາມາຂັບ. ເອົາອັນນີ້ມາ ພະຍາໄປ ໄປເຮັດ ເຮັດນັ້ນນະເດີ ວ່າຜ່ານໄປ ເຮັດຢູ່ໃດ ມັນຢາກແຫ້ງນະເນາະ ປອກແຫ້ງອີ່ຫຼີອັນນີ້ ສ່ວນແຫ້ງ ນະ ສະພາບນະ ເຮັດຈະໄດ້ກິນກໍກິນໂລດນີ້ ເຮັດໂລດນະ ວ່າແຕ່ມັນສຸກ ໂອ້ຍ ປີ້ງ ເຜົາໂລດ ເຜົາປີ້ງໂລດນະ ເອີ ກໍມັນງ່າຍ ບໍ່ໄດ້ຍາກ ໝຸ່ນມັນທັບໝໍ້ໂລດ ກິນກັບແຈ່ວແລ້ວກໍໄດ້ເນາະ ມາຮອດກໍຝົນຕົກແຮງທຸກຄົນເອີຍ ກໍເວົ້າແລ້ວນີ້ ເລື່ອງກາງມອງ ຫຼືວ່າໃສ່ລາງມື້ແລງນີ້ 50-50 ນະ. ໂອ້ຍ ຝົນ ໃຄແນ່ແຕ່ວ່າໝານປານະທຸກຄົນ ໄດ້ເຄິ່ງຖັງສີໜ້ອຍ ປາມີແຕ່ປາແຊບໆເດ້ທຸກຄົນ ປາຂີ້ກະເພີ ຫຼືວ່າປາອີໄທ ຄືນາຍພານວ່າຫັ້ນແຫຼະ ນີ້ໃຄແນ່ແຕ່ມີຖ້ຳນີ້ ມີຖ້ຳ ທີມງານເຮົາຢູ່ຖ້ຳ ປົກກະຕິຫັ້ນ ຖ້າເຮົາມາຍາມນັ້ນຫັ້ນກະ ນ້ຳນີ້ມັນກະຊິມີເບິດພຽງນີ້ ຕອນນີ້ນ້ຳມັນບົກແຫ້ງນະ ຖືວ່າເຮົາຢູ່ໄດ້ນະ ຫຼົບໄດ້ຢູ່ໄດ້ເນາະ. ບັກພິກກໍໃສ່ບັກພິກ ເປັນຕາອີ່ຕົນພໍ່ໃຫຍ່ຈ່ອຍເຈັບແຂ້ວ ບັກພິກກໍໃສ່ບັກພິກນະ ບັກພິກໝາກໜຶ່ງກໍໃສ່ນະ ບັກພິກບໍ່? ເອີ ເກືອ ເກືອ ແປ້ງນົວ ຂ່າ ລຳຂ່າ ລຳຂ່າ ແປ້ງນົວ ໂອ້ຍ ບໍ່ຍາກຊັ້ນ ເອົາແບບດຽວໂລດ ເອົາມາອົມປະໄວ້ ໝາກໜຶ່ງ ໝາກພິກ ມື້ເຊົ້ານີ້ເພິ່ນວ່າກິນບໍ່ຈັກໄດ້ ອັນນ້ຳກົດນີ້ໃສ່ໂລດ ວ້າຍ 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 ປົກ ແຕ່ອີ່ຕົນເພິ່ນເດ້ທຸກຄົນເອີຍ ເພິ່ນເຈັບແຂ້ວແຕ່ມື້ມາພຸ້ນນະ ຮ້ານປາເພິ່ນກໍປີ້ງປາ ໂອ້ຍ ສາມຫີບ ເຈົ້າຊິໄປໃສ? ອາບນ້ຳ ບໍ່ຢ້ານບໍ່ແຂ້? ແຮງຄັກ ໂອ້ຍ ທຸກຄົນ ກໍມີເມນູໜຶ່ງອີກ ນີ້ ກໍຄືຕົ້ມອຶ່ງ ທຸກຄົນເອີຍ ຫົວໜ້າໃຫຍ່ເພິ່ນຕົ້ມອຶ່ງ ອຶ່ງອ່າງ ເພິ່ນຈັບອຶ່ງໄຂ່ນີ້ແຫຼະ ບໍ່ແມ່ນອຶ່ງອ່າງມານັ່ງທາງໂອ່ງໃດ ອ່າງມັນ ເພື່ອຊິໄດ້ກິນເຂົ້າທຸກຄົນເອີຍ ເອົາຜ້າຢາງມາກາງ ໃຄແນ່ແຕ່ວ່າມີຜ້າຢາງນະ ຝົນກໍບໍ່ເຊົາຈັກເທື່ອ. ຈັກລາຍວ່າເລີຍ. ເອົາ ເຂົ້າເຊົ້າກໍຍັງບໍ່ທັນໄດ້ກິນ ທີມງານເຮົາ ກໍສ່ວນນາຍພານນີ້ກໍກິນໄປແດ່ລະ ປັ້ນກິນຫັ້ນແຫຼະ ສອງສາມຄຳທຸກຄົນເອີຍ. ຍັງແຫຼະ ມານະ. ໂອ້ ຍາມແລ້ງແທ້ໆ ຍັງໄດ້ກິນເຂົ້າຕາກຝົນເນາະ ໝູ່ເຮົານີ້ ມັນກໍໂພດ. ເອົາຖ່ານມາອີກ ຖ່ານ. ເອີຍ ຝົນຕົກ ພາກັນກັງຜາຢາງກິນເຂົ້າ ກັບເຂົ້າເຮົາກໍປີ້ງປາ ໃຄແນ່ ແຕ່ວ່າລົງມາກໍໝານປາໂລດ ປາກໍປາແຊບ ໆ. ເອົາປາຍ່າງໄປ ພານປາເພິ່ນເຮັດໝ້ຽງປາທຸກຄົນເອີຍ. ມາ ມາທຸກຄົນ ກິນເຂົ້ານຳກັນ ກິນເຂົ້າເພນນະ ເຂົ້າເຊົ້າກໍວ່າແມ່ນນີ້ ເພນກໍວ່າແມ່ນ. ໂອ້ຍ ຄັກເລີຍ ເວົ້າເລື່ອງປານີ້ ເລື່ອງຄັກອີ່ຫຼີແມ່ນລາບເດີ ປານີ້ ລາບແລ້ວຂົ້ວຂີ້ມັນໃສ່ນີ້ເບິດເທົ່ານັ້ນ. ກິນກະເພີນີ້ຫວາ? ໂອ້ຍ ນີ້ ມົນມາທຳໝໍ້ໂລດ. ມາເລີຍ. ເຫຼົ້າ ມາເລີຍ. ຢູ່ຈຳຕາກັນ ເຄີຍກິນຢານຳກັນຢູ່. ແຕ່ວ່າມັນໄຂ່ມັນຫຍັງ ຄືບໍ່ເຫັນໄຂ່? ມັນໄຂ່ເບິດແລ້ວປາ ປາມັນຂຶ້ນຍ້າຍວັງ. ກິນເຂົ້າກິນນ້ຳແລ້ວ ຝົນກໍເຊົາຕົກ ຊູມອງກ່ອນທຸກຄົນເອີຍ ນີ້. ຈັກລາຍວ່າເລີຍ ຝົນຕົກຕັ້ງແຕ່ລົງມາພຸ້ນ ໃຄແນ່ແຕ່ວ່າງຸ້ມປາໄດ້ແຫຼະທຸກຄົນເອີຍ ພໍໄດ້ກັບເຂົ້າແລງນະ ຊັ້ນກໍບໍ່ມີແນວກິນເນາະ. ໝື່ນເປັນໝື່ນເລີຍ ນີ້ ຫົວໜ້າທີມກໍຊູກ່ອນຫົວໜຶ່ງ. ວ່າຊິເອົາລົງເບິດນີ້ບໍ່? ເບິດຮ້ອຍຕານີ້. ກູຢາກເອົາລົງເບິດ. ໂອ້ຍ ບໍ່ໄດ້ເດ້ ມັນໄດ້ຍຸງແລ້ວມັນຍາກ. ມັນບໍ່ຍຸງ ເຊື່ອກູນີ້. ເອົາ ລອງເບິ່ງ ຫົວດຽວບໍ່ເປັນຫຍັງດອກ. ເອົາສອບບໍ່ແທກ ບໍ່ນະ. ມັນຕັ້ງຫຼາຍ ໃກ້ເຄິ່ງແລ້ວນະ ໃກ້ເຄິ່ງຫົວ. ພັນໃຫຍ່ຄືເປັນ ເຄີຍເຮັດຢູ່ ບາງເທື່ອມັນກະຕຸ ບາງເທື່ອກະບໍ່ຕຸ. ຂ້ອຍກໍຍັງ ມັນອັນນັ້ນຊິທັກລອງເບິ່ງເອົາ. ລາຍໂອຕານີ້ມັນຊິທັກລອງເບິ່ງ. ຈະວາງມືຜິດປະຕູປັບເລີຍ. ມັນຕີຫຼາຍ. ເອົາມາອີກ ມາເຕີມ ມາອີກ. ດຽວ ນີ້ແຫຼະ ນີ້ຢືນ ຢືນບໍ່? ໄດ້ຈັກຕາລະ. ຊູມອງແບບຟ້າວທຸກຄົນເອີຍ ຢ້ານບໍ່ທັນໃສ່. ເຮົາຕ້ອງເອົາຕາຢືນນະ ຕາຢືນກໍຄືແນວນີ້ທຸກຄົນ ເພາະວ່າຖ້າມອງບໍ່ມີລູກ ເຮົາຕ້ອງຊູອັນນີ້ແດ່ຈັກໜ່ອຍ ບໍ່ຕ້ອງຊູແບນ ຊູຫຸ່ມໆຈັກໜ່ອຍ ແລ້ວເຮົາກະ ຊູແບນມັນຈະບໍ່ຖືກ. ແປັບໜຶ່ງ ແປັບໜຶ່ງ ຖ້າມອງໄປສົ່ງເລີຍ. ດຽວມອງໄປສົ່ງ ລາວຊິເອົາໄປເລີຍ. ເອີ ຊິແລ້ວແລ້ວ. ບາດນີ້ມອງເຮົາກໍຊູແລ້ວແຫຼະຫົວໜຶ່ງທຸກຄົນເອີຍ ເອົາໄປສົ່ງທີມງານຮຽບຮ້ອຍບາດນີ້. ໂອ້ ເມື່ອຍ ປວດເບິດກະຕົນກະໂຕທຸກຄົນ ຂັບລົດໄຖຂຶ້ນມານີ້. ພຸ້ນ ພໍ່ໃຫຍ່ແອເພິ່ນໄປນັ່ງທັກຢູ່ພຸ້ນ ຜູ້ດຽວເພິ່ນ. ໄປເບິ່ງເພິ່ນກ່ອນ. ຫ້ວຍ ສຳມານັ່ງຕາກແດດຜູ້ດຽວ. ໂອ້ ເອົາແນວນີ້ເລີຍບໍ່? ເອົາແນວນີ້ບໍ່? ເອີ ເຄີຍເຮັດຢູ່ບໍ່ແບບ? ໂອ້ ເຄີຍດີ. ບໍ່ເຄີຍຈັກເທື່ອ ສູ້ລອງເບິ່ງ. ດຶງມາແລ້ວກະທົບເຄິ່ງບໍ່ ຫຼືແນວໃດ? ທົບ ສ່ຳກັນເລີຍ. ໂອ້ ຄືເຮົາແນມເອົາ ມັນກະໄດ້ຄືກັນ. ເອີ ເຄີຍໃຜເຄີຍມາ. ແມ່ນຫັ້ນແຫຼະ. ເອົາ ເຮັດໃໝ່ອີກເບິ່ງ ເຮັດໃໝ່ອີກເບິ່ງເທື່ອໜຶ່ງ ເຮັດແບບໃດ? ຊິແລ້ວແລ້ວແຕ່ວ່າຫົວນີ້. ຍັງ. ໂອ້ ກໍຍັງຫຼາຍເຕີບເນາະ. ນີ້ ເຮັດແນວໃດ? ນີ້ ຂີບໄວ້ເນາະ. ເອົາ ໄວ້ ເອົາ ກໍດຶງອອກ ນີ້ ດຶງຫຍັງ? ດຶງໃຫ້ ດຶງໃຫ້ ໂອ້ ຕາມເຄັ່ງ ແບບນີ້ມັນຊິສ່ຳກັນເລີຍເດ້ເນາະ. ນີ້ ດຶງອອກບາດ. ໂອ້ ເຮັດແນວໃດບາດນີ້? ພັບ ພັບເຂົ້າມາ ພັບ ນີ້ ເອີ ນີ້ ໂອ້ ພັບເຄິ່ງເຂົ້າມາເນາະ ເຄິ່ງເຂົ້າມາ. ເອີ ເຮັດແບບນີ້ຕາມັນຊິສະເໝີກັນເລີຍໄດ໋ ສະເໝີ ຄິດວ່າ ເພາະວ່າເຮົາວ່າແຫຼະ ເຮົາມາພັບເຄິ່ງເນາະ ຕາມັນກໍຊິຫຸ່ມສະເໝີເລີຍ ສະເໝີກັນເລີຍ. ແມ່ນ. ໂອ້ ເອົາ ຫຼາຍແບບ ຫຼາຍແບບຊູເນາະ. ເອົາ ເທົາຄືຊິກິນໄດ້ນີ້ເນາະ ເທົາເນາະ. ນີ້ເທົາງາມອີ່ຫຼີເທົາ. ເອົາ ມາໃຊ້ຊີວິດຢູ່ເຊນວນມື້ແລກທຸກຄົນເອີຍ ຈັກຊິເປັນແນວໃດ ແຕ່ວ່າເຮົາລົງມາກໍໝານເດ້ ໝານປານະ ບໍ່ໄດ້ໃສ່ບ້ອງໃສ່ຫຍັງດອກ ຈັບເອົາ ງົມເອົາ ມີແຕ່ປາແຊບໆເລີຍ. ນີ້ທີມງານເຮົາ ໜຶ້ງເຂົ້າໜຶ້ງນ້ຳ ຫາງຫາກະກຽມ ຊິເດີນທາງມື້ແລງ ຄືວ່າມື້ນີ້ຝົນຕົກ ກະອາກາດດີ ຖືວ່າໄຕ້ຕານີ້ກະສົມບູນນະ ມື້ແລງນີ້. ເປັນຈັ່ງໃດແມ່ທັບກຸ້ງ? ປວດບ່າແຮງ. ໂອ້ຍ ຫິ້ວໝໍ້ໄຟລົງມາ ໂອ້ ປວດບ່າຫິ້ວໝໍ້ໄຟ. ເປັນລອຍ ໄປ ໄປຢູ່ ແນ່ ເຮົາປວດບ່າແຮງ ເພາະວ່າລອຍ. ເອີ ປວດບ່າແຮງ ແຮງ ຕຶງປັງ ຕຶງປັງ. ເບິ່ງ ເບິ່ງ ຖາມອາການພໍ່ໃຫຍ່ຈ່ອຍກ່ອນ ເປັນຈັ່ງໃດລະ ໄຄແລ້ວບໍ່? ໄຄແດ່ ປວດກໍປວດນັ້ນແຫຼະ. ອໍ ມື້ອື່ນເຊົ້າ. ເອີ ເອີ ເອົາ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ ເມື່ອຍແຮງຫຼາຍ ໂອ້ ພັກຜ່ອນກ່ອນ ບໍ່ໄດ້. ເອົາ ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບເບິ່ງຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊ ເພື່ອໃຫ້ນາຍພານມີກຳລັງໃຈເຮັດຄລິບໃໝ່ໆຕໍ່ໄປທຸກຄົນ. ເອົາ ສະບາຍດີທຸກຄົນ.